ສຸກສະບາຍດີ ສຸຂີຈະເລີນພອນ ສັດທາອອກຕົນຍາດໂຍມຜູ້ທີ່ຮັບເບິ່ງຮັບຊົມຄລິບວິດີໂອຈາກພະອາຈານນັນທະນາກອນ ສຸດທຳມະໂກສານ. ມື້ນີ້ນຳພາອອກຕົນຍາດໂຍມໄປເບິ່ງສວນໝາກແອັບເປິ້ນ ຫຼືວ່າສວນໝາກແອັບໂປ. ນ້ອງມາເກັບແອັບໂປ. ວິດີໂອບໍ່? ໂດຍ. ເບຍແລ້ວບໍ່? ເກັບມາ ເກັບ ຍາມມາໃກ້ໆ ຍາມມາໃກ້ໆ ມາເກັບແອັບໂປ. ຊີມເບິ່ງວ່າມັນຊິຫວານຫຼືບໍ່ຫວານ. ຄັນບໍ່ຊີມບໍ່ຮູ້ ບໍ່ລອງ. ນີ້ເຮົາ ສູດດັ້ງເດີມ ສູດດັ້ງເດີມ. ຈັກຊິເອົາ ມັນຫຼາຍໜ່ວຍໂພດເນາະ ແຕ່ວ່າເຮົາກໍພະຍາຍາມເລືອກໜ່ວຍມັນດີທີ່ສຸດ. ຈັກໜ່ອຍເລືອກຫຼາຍໄດ້ກິນບົກ ມັນກໍຊິບໍ່ງາມ. ເອົາແລ້ວແຫຼະ. ເດັກນ້ອຍນີ້ນີ້ ຊີມໂລດ. ເປັນຕາສະອອນເນາະຍາດໂຍມເນາະ. ໂອ້ຍ ໜ່ວຍບັກໃຫຍ່ ບັກໃຫຍ່. ຖືວ່າເປັນລະດູການຂອງໝາກແອັບໂປ ຫຼືວ່າໝາກແອັບເປິ້ນຢູ່ທາງລັດນິວຢອກເດີ ນີ້ເດີ. ຖືວ່າເປັນລະດູການເກັບກ່ຽວເຂົາເຈົ້າເນາະ ເຂົາກໍເປີດໃຫ້ພໍ່ແມ່ປະຊາຊົນ ຜູ້ໃດຢາກພາລູກພາຫຼານ ພາຄອບຄົວໄປຫຼິ້ນໄປເກັບໃນຊ່ວງອາທິດ ຫຼືວ່າວັນເສົາ ກໍສາມາດໄປໄດ້ເນາະ. ເຂົາກໍຊິມີຖົງໃຫ້ ເຫັນບໍ່ ເໝືອນດັ່ງອາຈານຖື ຖົງນ້ອຍໆ ແລ້ວເຮົາຊິຈ່າຍຄ່າທຳນຽມເຂົ້າໄປ ເຂົາກໍເກັບຜູ້ໜຶ່ງ 13 ດອນເນາະ 13 ດອນ. ແລ້ວເຂົາກໍໃຫ້ຖົງຖົງໜຶ່ງ ເຮົາກໍເກັບໃສ່ເຕັມຫັ້ນ ຖ້າເຮົາຢາກກິນກໍກິນເຕັມອີ່ມເນາະ ເຂົາກໍບໍ່ໄດ້ວ່າຫຍັງ ແຕ່ວ່າເຂົາໃຫ້ຖົງດຽວ. ເກັບໃສ່ຫັ້ນກໍຊິໄດ້ປະມານໝ່ອງ 10 ກວ່າໝາກແລ້ວ ເພາະມັນໜ່ວຍໃຫຍ່ອີ່ຫຼີເນາະ ບາງທີອາດຈະໄດ້ໜ່ວຍລະໂລ ໜ່ວຍລະໂລກໍມີ ຫຼືວ່າ 7-8 ຂີດເນາະ. ເໝືອນດັ່ງອາຈານໃຫ້ເບິ່ງບັນຍາກາດ ເຫັນບໍ່ ໜ່ວຍບັກໃຫຍ່ ບັກໃຫຍ່ ບໍ່ຈັກຊິເກັບ ອາຈານກໍຊິມີແຕ່ອອນຊອນ. ຢາກໃຫ້ອອກຕົນຍາດໂຍມຜູ້ທີ່ບໍ່ມີໂອກາດໄດ້ເຫັນຕົ້ນມັນ ຫຼືວ່າໄດ້ເຫັນໝາກແບບສົດໆເນາະ ຈາກສວນ ໃນເບິ່ງຄລິບວິດີໂອນີ້ເນາະ ວ່າຕົ້ນເປັນຈັ່ງໃດ ໝາກເປັນຈັ່ງໃດ ກໍໄດ້ເຫັນພາບບັນຍາກາດນຳກັນເນາະ. ປີກາຍອາຈານກໍພານັກຮຽນໄປຢູ່ ແຕ່ວ່າປີນີ້ຮອດລະດູການແລ້ວເນາະ ເພາະວ່າທາງລັດນິວຢອກນີ້ອາກາດເລີ່ມໜາວແລ້ວ ເອີ້ນວ່າຮອດລະດູເກັບກ່ຽວເຂົາເຈົ້າເນາະ. ຕາມຮົ້ວຕາມສວນຕາມຟາມເຂົາເຈົ້າ ເຂົາກໍຊິເປີດໂອກາດໃຫ້ຜູ້ຄົນໄປເບິ່ງ ຫຼືວ່າໄປຫຼິ້ນໄປທ່ຽວແຫຼະ ຊ່ວງວັນເສົາວັນອາທິດ ເຫັນບໍ່? ໂອ້ຍ ງາມ ງາມ ຍາດໂຍມ ຕາສະອອນ. ເອົາ ເບິ່ງພາບບັນຍາກາດໄປນຳກັນເນາະ ແຕ່ວ່າອາຈານໄດ້ຊີມແລ້ວ ເທິງກອບເທິງຫວານ ເທິງສົ້ມ ສົ້ມໆ ຫວານໆ ຫັ້ນນະເນາະ. ຖືວ່າຜູ້ໃດບໍ່ມີໂອກາດໄດ້ມາກໍເບິ່ງຄລິບນີ້ເດີ. ເກັບພາບບັນຍາກາດສວນໝາກແອັບໂປ ຫຼືວ່າໝາກແອັບເປິ້ນ ໃຫ້ຍາດໂຍມໄດ້ເບິ່ງ ເປັນຫຼາຍອີ່ຫຼີ ເໝືອນດັ່ງຍາດໂຍມເບິ່ງຢູ່ໃນຂ້າງຫຼັງຂອງພະອາຈານ ເປັນຫຼາຍ. ຫາກແຕ່ວ່າບ່ອນແຖວນີ້ເຂົາຍັງບໍ່ທັນໄດ້ເກັບ ເຂົາວ່າມັນບໍ່ທັນສຸກພໍ. ແຕ່ວ່າອາຈານຊີມນີ້ ຫວານກອບ ແລ້ວກໍໜ່ວຍໃຫຍ່ ສອງໜ່ວຍນີ້ແຫຼະ ສອງໜ່ວຍລະໂລ ຫຼືວ່າໜ່ວຍໃຫຍ່ກັບໜ່ວຍລະໂລ. ຫຼາຍພ້າວຢູ່ ສະອອນຍາດໂຍມເອີຍ ສະອອນບ້ານເພິ່ນຫຼາຍ. ແຕ່ຢາກເອົາມາຝາກພີ່ນ້ອງ ຜູ້ທີ່ຮັບເບິ່ງຮັບຊົມຄລິບນີ້ ໄດ້ເຫັນຕົ້ນ ໄດ້ເຫັນບັນຍາກາດສວນ ແລ້ວກະໄດ້ເຫັນໝາກແອັບໂປສົດໆນະ. ຖືວ່າເປັນລະດູການຂອງໝາກແອັບເປິ້ນຢູ່ທາງລັດນິວຢອກ. ເຂົາວ່າລັດນິວຢອກນີ້ເປັນແຫຼ່ງອັນດັບຕົ້ນໆຂອງປະເທດສະຫະລັດອາເມລິກາທີ່ສົ່ງອອກໝາກແອັບໂປ ຫຼືວ່າໝາກແອັບເປິ້ນ ສົ່ງອອກໄປແລ້ວກໍແຊບ. ແຊບ ມີຊື່ສຽງວ່າຊັ້ນຊະ ມີຫຼາຍສາຍພັນເນາະ ຫຼາຍສາຍພັນ ມີທີ່ສວນເຂົາ ຍາດໂຍມ. ມາເບິ່ງບັນຍາກາດລວມໆ ມີຫຼາຍສາຍພັນ ໜ່ວຍໜຶ່ງກໍກິນບໍ່ເບິດດອກ ມັນໃຫຍ່ເດ ສ່ຳຫົວຄົນນ້ອຍ ຄວາມໃຫຍ່. ເຮົາໄດ້ໃສ່ເບິ່ງບັນຍາກາດບ່ອນອື່ນໆອີກ. ນີ້ສຳລັບຍາດໂຍມເນາະ ເຂົາປູກເປັນແຖວເປັນຖານງາມເດ້ ເປັນລະບຽບຮຽບຮ້ອຍ. ອັນນີ້ກໍຄືບ່ອນທີ່ເຂົາເກັບແລ້ວເນາະ ບ່ອນທີ່ເຂົາເກັບແລ້ວ ລູກໃດມັນບໍ່ສົມບູນ ເຂົາກໍສັ່ນລົງ ຫຼືວ່າໃຫ້ມັນຄຸລົງ ຫຼົ່ນລົງ ເປັນຝຸ່ນອີກເນາະ ແຕ່ກໍໃຫ້ມັນເປັນອາຫານຂອງຕົ້ນມັນອີກປີຕໍ່ໆໄປເນາະ. ແຕ່ວ່າເຮົາກໍບໍ່ຮູ້ດອກວ່າເຂົາໃສ່ຝຸ່ນໃສ່ປຸ໋ຍອີ່ຫຍັງ ແຕ່ວ່າກໍຕ້ອງໄດ້ໃສ່ເພື່ອຄວາມໃຫ້ມັນງາມເນາະ. ເໝືອນດັ່ງໝາກມັນດົກໜາປານນີ້ ອາຈານວ່າເຂົາກໍຕ້ອງໄດ້ສີດ ແຕ່ວ່າເຂົາສີດຢູ່ໃນຂອບເຂດຈຳກັດເນາະ ສະແດງວ່າ 15 ວັນບໍ່ ຫຼືວ່າເດືອນໜຶ່ງບໍ່ ຈັ່ງຊີ້ກໍແລ້ວແຕ່ກະເສດຕະກອນເຂົາເຈົ້າເນາະ. ເຂົາກໍຈະຊິມີຄວາມຊຳນິຊຳນານໃນການປູກວ່າຊັ້ນຊະ. ຄັນວ່າບໍ່ສີດຫຍັງທັງສິ້ນກໍຊິບໍ່ງາມປານນີ້ ເພາະວ່າມັນກໍຕ້ອງໄດ້ອາໄສເຄມີ ຫຼືວ່າປຸ໋ຍເນາະ ເພື່ອເລັ່ງໃຫ້ມັນເກີດດອກອອກຜົນ ໃຫ້ມັນຈົບ ມັນງາມ ໃຫ້ມັນໜ່ວຍໃຫຍ່ ໃຫ້ມັນແຊບ. ມັນກໍຊິມີສານເລັ່ງຂອງມັນວ່າຊັ້ນຊະ. ອັນນີ້ ໂອ້ຍ ຈະແມ່ນພັນຫຍັງອັນນີ້ ແຊບ ພັນໂຕນີ້ອາຈານຊີມແລ້ວ ຊີມແລ້ວມັນຊິອອກຫວານໆ ຊິຝາດໆໜ້ອຍໜຶ່ງເນາະ. ອີກປະມານອາທິດໜ້າເພິ່ນວ່າ ສຳລັບພັນນີ້ແມ່ນພ້ອມໃຫ້ເກັບ ເປີດໂອກາດໃຫ້ພໍ່ແມ່ປະຊາຊົນໄປເກັບໄດ້ເນາະ. ບາງຄົນບາງທ່ານວ່າ ໂອ້ຍ ມັນແດດຮ້ອນໂພດວ່າຊັ້ນ ບໍ່ຢາກໄປເກັບ ແຕ່ວ່າເຮົາກໍໄປຕະຫຼາດເອົາກໍໄດ້ເນາະ. ອັນນີ້ເຂົາເຮັດເພື່ອຝັນເນາະ ເຮັດເພື່ອໃຫ້ມີຄວາມ ເອີ້ນວ່າມີຄວາມສຸກ ແຕ່ກໍມີໂອກາດໄດ້ໄປເບິ່ງຟາມເຂົາເຈົ້າເນາະ. ບໍ່ແມ່ນວ່າຕັ້ງແຕ່ໄປເກັບໝາກແອັບເປິ້ນ ໝາກແອັບໂປ້ດອກ ມັນກໍມີຫຼາຍກິດຈະກຳທີ່ເຂົາເຮັດ ມີຄ້າຍໆຄືເຟສຕິວັລ ເຂົາກໍຂາຍເຄື່ອງຊູວາເນຍ ຂາຍແອັບເປິ້ນໄຊເດີ ຫຼືວ່າແອັບເປິ້ນຈູສ ຫຼືວ່າແອັບເປິ້ນພາຍຈັ່ງຊີ້ ເປັນຂະໜົມເຄັກ ເປັນຄຸກກີ້ ເປັນພອບຄອນຈັ່ງຊີ້ ເຂົາເຈົ້າກໍມີສິນຄ້າຫຼາຍຢ່າງຢູ່ໃນກິບຊັອບເຂົາເຈົ້າເນາະ. ອັນນີ້ນີ້ກໍພັນໜຶ່ງອີກຕ່າງຫາກເນາະ ພັນໜຶ່ງອີກຕ່າງຫາກ ເປັນສີຂຽວ ອັນນີ້ເອີ້ນວ່າໝາກແອັບເປິ້ນຂຽວ ໂຕນີ້ກໍແຊບເນາະ ອາຈານຊີມທຸກສາຍພັນ ເພື່ອວ່າໃຫ້ເຮົາຮູ້ລົດຊາດເນາະ ຊີມທຸກສາຍພັນ. ບາງຕົ້ນກໍຍັງສົ້ມຢູ່ ເພາະວ່າມັນບໍ່ທັນໄດ້ສຸກແຮງນະ ແຕ່ວ່າບາງຕົ້ນກໍຫວານ ມີແຕ່ໂຕແມງເຜິ້ງແຫຼະໄປຕອມເນາະ ເພາະວ່າເຜິ້ງເພິ່ນມັກຂອງຫວານນະ. ອັນນີ້ຄືເລົ່າພາບລວມໆໃຫ້ຍາດໂຍມໄດ້ເບິ່ງໄດ້ຊົມເດີ. ທ້າຍຄລິບນີ້ກໍຂໍຂອບມົກຂອບໃຈນຳອອກຕົນຍາດໂຍມ FC ແຟນຄລັບທຸກທ່ານທຸກຄົນທີ່ຮັບເບິ່ງຮັບຊົມຄລິບວິດີໂອນີ້ ກໍຂໍໃຫ້ພາກັນມີຄວາມສຸກ ມີຄວາມສົມຫວັງ ມີຄວາມຈະເລີນເດີ. ໄດ້ເບິ່ງຖືວ່າໄດ້ເປັນບຸນຫູບຸນຕາເນາະ ສຳລັບຜູ້ທີ່ບໍ່ເຄີຍໄດ້ພົບໄດ້ເຫັນ ກໍຖືວ່າໄດ້ຮັບຊົມບັນຍາກາດສົດໆ ຈາກຮົ້ວຈາກສວນຢູ່ທາງປະເທດສະຫະລັດອາເມລິກາ ເວົ້າລວມ ບໍ່ສະເພາະກໍແມ່ນທາງລັດນິວຢອກນະ. ກໍຂໍຂອບມົກຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈໂດຍດີສະເໝີມາ. ພົບກັນໃໝ່ຄລິບໜ້າ ຂອບໃຈຫຼາຍໆ.